ເອົາ ສະບາຍດີ ມື້ນີ້ຢູ່ກັບມອດຄົນເໜືອດວງເນາະ. ເອົາ ມື້ນີ້ຈະມາເລົ່າໃຫ້ຟັງເນາະ ວ່າສາຍເລືອດສາຍພັນທີ່ເຮົາ ໄກ່ຂອງເຮົາພັດທະນາຢູ່ນີ້ມັນເປັນສາຍໃດເນາະ ມັນມີທີ່ມາທີ່ໄປຈັ່ງໃດເນາະ. ເອົາ ຄືຢືນຫຼັກໆ ສາຍໄກ່ຜູ້ຂອງເຮົາເນາະ ໄກ່ຜູ້ທີ່ເຮົາຢືນຫຼັກໆ ທີ່ເຮົາມາເຮັດພໍ່ພັນແມ່ພັນນຳມາປະສົມເນາະ. ເອົາ ສາຍຜູ້ເຮົາຈະເປັນສາຍເຢຍສະໜັ່ນເນາະ ເຢຍສະໜັ່ນ ເສືອດຳສັງວຽນແຕກເນາະ. ຄືທັງໝົດທັງມວນທີ່ເປັນຢູ່ໃນຄອກໄກ່ເຮົານີ້ແມ່ນສາຍເລືອດເຢຍສະໜັ່ນ ເສືອດຳສັງວຽນແຕກເນາະ. ໂຕນີ້ເປັນໂຕຜູ້ເນາະ ທີ່ເຮົາຢືນຫຼັກ. ແລ້ວກະສາຍແມ່ ສາຍແມ່ຈະເປັນສາຍບິກກັບເນາະ ບິກກັບມະຫານະຄອນ ຜູ້ເກີດໄທເກີເນາະ. ເອົາ ສາຍແມ່ ສາຍແມ່ທີ່ເຮົາຢືນຫຼັກໆຢູ່ເນາະ ຕອນນີ້ຈະເປັນສາຍບິກກັບເນາະ. ສາຍຜູ້ຈະເປັນສາຍເຢຍສະໜັ່ນເນາະ ທີ່ເຮົາຢືນຫຼັກໆຢູ່ຕອນນີ້. ຄືເຮົາເອົາສອງສາຍນີ້ມາປະສົມປະສານເນາະ ເພາະວ່າເຮົາມັກທັງລີລາເບີແຂ້ງເນາະ ຈິນຕະນາການອອກມາວ່າມັນຈະຕ້ອງມາດີແນ່ນອນເນາະ. ແລ້ວເຮົາກໍປະສົມອອກມາໄດ້ໄປຕາມຄາດໝາຍອີ່ຫຼີເນາະ ຕາມທີ່ເຮົາຈິນຕະນາການໄວ້ເນາະ. ມີທັງຫຼ່ຽມ ທັງລີລາ ທັງແມ່ນ ທັງຄົມເນາະ. ເອົາ ເຮົາຈະໃຫ້ເບິ່ງເນາະວ່າສອງສາຍທີ່ເຮົາປະສົມໃສ່ກັນ ລູກອອກມານີ້ມັນຈະເປັນແບບໃດ. ເອົາ ນີ້ແຫຼະຈະເປັນສັນຫຼານເນາະ ເຢຍສະໜັ່ນບວກສາຍບິກກັບເນາະເດ້. ບິກກັບຈະເປັນໄກ່ອອກສາໆເນາະ ສາຍເຢຍສະໜັ່ນຈະເປັນເຢຍຂຽວ ເລີຍໄດ້ອອກມາເຢຍລາຍປະມານນີ້ເດ້. ໜຶ່ງໂຕ ສອງໂຕ. ເອົາ ໄກ່ທີ່ນີ້ ໂຕນີ້ຈະເປັນໄດ້ຂຽວ ແຕ່ວ່າເປັນໄກ່ນ້ອຍຍອດລຸນໝູ່ເດ້ນີ້. ແມ່ກໍເປັນແມ່ຂຽວ ສາຍເຢຍສະໜັ່ນເບິດນີ້ນະ. ເອົາ ເນັ້ນຫຼັກໆທີ່ເຮົາປະສົມພັດທະນາອອກມາເດ້ ຈະເປັນສາຍນີ້ເນາະ ສາຍເຢຍສະໜັ່ນເນາະເດ້.